ວກເຮົາທຸກຄົນມີຄວາມປາດຖະໜາດຽວກັນສຳລັບລູກຫຼານ. ພວກເຮົາຢາກໃຫ້ພວກເຂົາມີຄວາມສຸກ ແລະ ປະສົບຜົນສຳເລັດໃນຊີວິດ. ແຕ່ພວກເຮົາກໍຮູ້ວ່າ ການຮຽນບໍ່ແມ່ນເລື່ອງງ່າຍສະເໝີໄປ. ບາງຄັ້ງພວກເຂົາກໍປະສົບກັບຄວາມຫຍຸ້ງຍາກທາງດ້ານການຮຽນ, ການເຂົ້າສັງຄົມ ຫຼື ບັນຫາສ່ວນຕົວ. ບາງທີຄວາມຄິດທີ່ຈະເຊົາຮຽນອາດຈະຜ່ານເຂົ້າມາໃນຈິດໃຈຂອງພວກເຂົາ. ໃນຖານະພໍ່ແມ່, ພວກເຮົາມີບົດບາດອັນໃຫຍ່ຫຼວງຕໍ່ອະນາຄົດຂອງລູກ. ການຖາມລູກວ່າ ມື້ນີ້ຢູ່ໂຮງຮຽນເປັນແນວໃດ? ການຊ່ວຍເຫຼືອແນະນຳພວກເຂົາແກ້ວຽກບ້ານ, ສິ່ງເຫຼົ່ານີ້ລ້ວນແຕ່ສຳຄັນ. ຈົ່ງໃຫ້ຄວາມສົນໃຈໃນສິ່ງທີ່ພວກເຂົາກຳລັງຮຽນ. ຊ່ວຍພວກເຂົາສ້າງທັດສະນະຄະຕິທີ່ດີຕໍ່ການຮຽນ. ຕິດຕໍ່ພົວພັນກັບຄູອາຈານຂອງພວກເຂົາ ເພື່ອຕິດຕາມຄວາມຄືບໜ້າ. ການເຂົ້າຮ່ວມກອງປະຊຸມພໍ່ແມ່ນັກຮຽນ ຈົ່ງເຮັດໃຫ້ພວກເຂົາຮູ້ສຶກວ່າພວກເຂົາບໍ່ໄດ້ຢູ່ໂດດດ່ຽວ. ພວກເຮົາອາດຈະປະເຊີນກັບສິ່ງທ້າທາຍຕ່າງໆ, ບັນຫາທາງດ້ານການເງິນ, ຄວາມຫຍຸ້ງຍາກສ່ວນຕົວ, ແຕ່ຂໍໃຫ້ຈື່ໄວ້ວ່າ ໃຫ້ການສຶກສາເປັນເສັ້ນທາງສູ່ຄວາມສົດໃສໃນອະນາຄົດຂອງລູກຫຼານ.